ດິນນ້ຳສາກນ້ຳ ແບັດເສື່ອມບໍ່? ເຊິ່ງໂຕນີ້ເນາະທຸກຄົນ ບໍ່ວ່າເຮົາຈະດິນນ້ຳສາກນ້ຳ ຫຼືດິນທຳມະດາຊື່ໆ ແບັດກໍເສື່ອມຢູ່ດີເດີ. ຕ່າງແຕ່ວ່າໂຕນີ້ເນາະທຸກຄົນ ຖ້າເຮົາສາກນ້ຳດິນນ້ຳ ມັນຈະເຮັດໃຫ້ແບັດຂອງເຮົາຫັ້ນເສື່ອມໄດ້ໄວຂຶ້ນກວ່າເກົ່າເນາະ. ເພາະວ່າຫຍັງ? ເຮົາສາກເນາະ ປັກຂອງເຮົາໂຕນີ້ ກະແສໄຟເນາະ ຈາກເຕົ້າຢູ່ນີ້ ເໝືອນເດີມແລ່ນມາຢູ່ສາຍນີ້ ເຂົ້າສູ່ໂຕແບັດສຳຮອງ ອໍ ບໍ່ແມ່ນແບັດສຳຮອງ ເຂົ້າສູ່ກ້ອນແບັດໂທລະສັບຂອງເຮົາເນາະ. ແລ້ວບັດນີ້ເຮົາກະເອົາພະລັງງານຈາກກ້ອນແບັດຂອງເຮົາມາດິນ ເຮັດໃຫ້ມັນດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ເຮັດໃຫ້ມັນເກີດການຕັດລອບໄຊເຄິລ. ໄຊເຄິລນີ້ກໍຄືລອບ ຖ້າມັນຕັດຫຼາຍເທົ່າໃດ ກໍແຮ່ງເຮັດໃຫ້ແບັດຂອງເສື່ອມຫຼາຍຂຶ້ນກວ່າເກົ່າເນາະທຸກຄົນ. ຍິ່ງຕັດໄວຂຶ້ນ ກໍເຮັດໃຫ້ແບັດຂອງເຮົາເລີ່ມເສື່ອມລົງເລື້ອຍໆ. ໂຕນີ້ບໍ່ໄດ້ແປວ່າສາກນ້ຳດິນນ້ຳຢ່າງດຽວ ແລ້ວແບັດຈະເສື່ອມໄວແຕ່ຂໍ້ດຽວເນາະ. ບໍ່ວ່າໂທລະສັບຂອງເຮົາຮ້ອນເກີນໄປ ດິນຮ້ອນ ຫຼືວ່າແບັດແຮງຫຼາຍຈົນເກີນໄປ ເຮັດໃຫ້ມັນເກີດໃຊ້ພະລັງງານຂອງກ້ອນແບັດຂອງເຮົາຫຼາຍຂຶ້ນເທົ່າໃດ ກໍຍິ່ງເຮັດໃຫ້ແບັດຂອງເຮົາເລີ່ມເສື່ອມສະພາບໄວຂຶ້ນຕາມການໃຊ້ງານຂອງແຕ່ລະໜ່ວຍນັ້ນເອງເດີທຸກຄົນ. ຖ້າເຮົາໃຊ້ງານປົກກະຕິ ໂທລະສັບບໍ່ໄດ້ຮ້ອນປານໃດ ແລ້ວກໍບໍ່ໄດ້ສູ້ສາກນ້ຳດິນນ້ຳເນາະທຸກຄົນ, ໂຕນີ້ກໍເຮັດໃຫ້ແບັດຂອງເຮົາເສື່ອມໄດ້ຊ້າລົງ ເຮັດໃຫ້ຍືນອາຍຸຫຼາຍຂຶ້ນກວ່າເກົ່າ. ແຕ່ວ່າໃນຍຸກປັດຈຸບັນເນາະທຸກຄົນ ໂທລະສັບຂອງເຮົາທັນສະໄໝເພີ່ມຂຶ້ນ ເຊິ່ງຊາມແບັດມັນຊິເສື່ອມເນາະທຸກຄົນ. ປານນັ້ນເຮົາປ່ຽນໂທລະສັບໃໝ່ລະ ປີສອງປີເຮົາປ່ຽນໃໝ່ລະ ຊາມນັ້ນກັບແບັດຂອງເຮົາຊາມມັນຊິເສື່ອມເນາະທຸກຄົນ. ເພາະສະນັ້ນ ຖ້າຮູ້ສຶກວ່າເຮົາໃຊ້ງານແລ້ວມີຄວາມສຸກ ສາກນ້ຳດິນນ້ຳໄປ ແລ້ວມີຄວາມສຸກ ກະວ່າປີສອງປີກໍຕ້ອງປ່ຽນແບັດໃໝ່ ເຮັດຕາມສະບາຍເຮົາໄດ້ເລີຍ. ແຕ່ຮູ້ສຶກວ່າເຮົາຢາກຖະໜອມແບັດຂອງເຮົາ ບໍ່ຢາກປ່ຽນເລື້ອຍໆ ກໍແນະນຳບໍ່ຄວນສາກນ້ຳດິນນ້ຳ ຫຼືບໍ່ຄວນເຮັດໃຫ້ໂທລະສັບຂອງຮ້ອນເກີນໄປ ມັນຈັ່ງຍືນອາຍຸໃນການໃຊ້ງານຂອງແບັດຂອງເຮົາເພີ່ມຂຶ້ນເດີທຸກຄົນ.